ສະບາຍດີ ສຸກສັນວັນວາເລັນທາຍ ນັກລ່າຝັນທັງຫຼາຍ. ສຳລັບວັນວາເລັນທາຍ ວັນແຫ່ງຄວາມຮັກມື້ນີ້ເນາະ, ຂ້າພະເຈົ້າຢາກມອບສິ່ງດີໆໃຫ້ແກ່ບັນດາທ່ານ, ໃຫ້ແກ່ນັກລ່າຝັນ, ໃຫ້ແກ່ຜູ້ທີ່ວ່າມີຄວາມຕັ້ງໃຈໃນການທີ່ວ່າຈະພັດທະນາປັບປຸງຕົນເອງເນາະ, ລວມເຖິງການທີ່ວ່າຈະເຮັດແນວໃດໃຫ້ເຮົາມີສັກກະຍະພາບເພີ່ມຂຶ້ນ. ເຊິ່ງວ່າມື້ນີ້ເນາະ ຂ້າພະເຈົ້າກໍຈະແມ່ນມີຂອງຂວັນພິເສດມາມອບໃຫ້ເນາະ, ຢູ່ໃນນີ້ກໍຄືຈະແມ່ນເປັນການໂຄດຊິງຟຣີເນາະ ນຳຂ້າພະເຈົ້າເອງ, ກໍຄືເປັນຢູ່ໃນການທີ່ວ່າໂຄດຊິງໂຕນີ້ເນາະ ຂ້າພະເຈົ້າຈະໃຫ້ກໍຄືເປັນຫົກໂຄດຊິງເຊສຊັນ ສຳລັບຫ້າທ່ານເນາະ ກໍຄືແມ່ນຟຣີເລີຍ. ເຊິ່ງວ່າຢູ່ໃນນີ້ເນາະ ການທີ່ວ່າໂຄດຊິງກໍຄືແມ່ນເປັນສິ່ງທີ່ວ່າທ່ານຢາກປັບປຸງຕົນເອງເນາະ. ຢູ່ໃນນີ້ເຮົາເບິ່ງວ່າ ໂອເຄ ທ່ານຍອມຮັບວ່າອັນນີ້ບາງອັນເນາະ ຄືຍົກຕົວຢ່າງກໍຄືເວົ້າເລື່ອງການລ່າຝັນຂອງທ່ານ, ທ່ານມີຄວາມຝັນອັນໃດທີ່ວ່າມັນຍັງຄ້າງ ມັນຍັງຄາຢູ່, ເປັນຫຍັງມັນບໍ່ສຳເລັດຈັກເທື່ອເນາະ, ເປັນຫຍັງເຮົາເຮັດໄປແລ້ວເຮົາຮູ້ສຶກທໍ້, ເຮົາເຮັດໄປແລ້ວເຮົາຮູ້ສຶກເມື່ອຍ, ເຮົາເຮັດໄປແລ້ວເຮົາບໍ່ມີກຳລັງໃຈເນາະ, ບໍ່ເປັນຫຍັງ, ຂ້າພະເຈົ້າຍິນດີທີ່ຈະຮັບຟັງ, ຂ້າພະເຈົ້າຍິນດີທີ່ຈະຊ່ວຍ, ແລ້ວເຮົາຈະມາຫາວິທີການແກ້ໄຂນຳກັນເນາະ. ຢູ່ນີ້ຂ້າພະເຈົ້າເຊື່ອໝັ້ນວ່າແຕ່ລະຄົນນີ້ມີໃຈ ແລະກະມີສິ່ງທ້າທາຍຢູ່ໃນຫັ້ນ, ລວມເຖິງເຮົາຍັງມີສິ່ງກະຕຸ້ນເລັກໆນ້ອຍໆເນາະ, ແຕ່ວ່າຢູ່ໃນນີ້ບາງຄັ້ງການທີ່ວ່າເຮົາເດີນທາງໄປຄົນດຽວເນາະ, ເພາະວ່ານັກລ່າຝັນສ່ວນໃຫຍ່ກໍຄືແມ່ນເຮົາຈະເດີນສາຍດຽວ, ເຊິ່ງວ່າຢູ່ໃນນີ້ເຮົາຈະເຮັດໃຫ້ເຮົາຮູ້ສຶກທໍ້ໃນບາງຄັ້ງ, ຢາກລົ້ມເລີກຄວາມຄິດທີ່ຈະລ່າຝັນ, ຢາກລົ້ມເລີກທີ່ວ່າຈະຕາມຫາຄວາມຝັນຕົວເອງ, ແລ້ວກໍຈະມີຫຼາຍໆຂໍ້ອ້າງ ຫຼືວ່າມີຫຼາຍອັນທີ່ວ່າມັນລົບກວນຈິດໃຈເນາະ, ເຮັດໃຫ້ເຮົາບໍ່ສາມາດໄປຫາຈຸດໆນັ້ນໄດ້. ບໍ່ເປັນຫຍັງເນາະ, ບັນຫາໂຕນັ້ນທີ່ວ່າທ່ານກຳລັງປະເຊີນຢູ່ ຂ້າພະເຈົ້າກໍປະເຊີນມາຄືກັນເນາະ, ແຕ່ວ່າເຮົາກໍສາມາດຜ່ານຜ່າໄປໄດ້. ຖ້າຫາກວ່າຜູ້ໃດເນາະ ສົນໃຈທີ່ວ່າຢາກຈະເຂົ້າຮ່ວມໃນການໂຄດຊິງນຳຂ້າພະເຈົ້າເນາະ, ກໍສາມາດສົ່ງເມສເຊັດເຂົ້າຫາຂ້າພະເຈົ້າໄດ້ໂດຍກົງເນາະ, ຕາມລິງທີ່ວ່າຂ້າພະເຈົ້າສົ່ງໄປມື້ວານນີ້ເນາະ. ຜູ້ໃດທີ່ວ່າສົນໃຈກໍຄືສົ່ງມາຫາໂລດ. ຖ້າຫາກຜູ້ໃດທີ່ວ່າຍັງບໍ່ໝັ້ນໃຈວ່າມັນແມ່ນອີ່ຫຍັງແທ້ໆ, ໂຄດຊິງນີ້ແມ່ນຫຍັງ, ເຮົາຈະຕ້ອງມີຂັ້ນຕອນແນວໃດ, ຫຼືວ່າມີອັນໃດບໍ່ທີ່ວ່າຍັງບໍ່ທັນເຂົ້າໃຈ, ບໍ່ມີບັນຫາເນາະ, ສົ່ງມາຫາຂ້າພະເຈົ້າໄດ້. ຖ້າທ່ານມີຄຳຖາມຫຍັງເນາະ, ຖາມຂ້າພະເຈົ້າໄດ້ເລີຍ, ເພາະວ່າອັນນີ້ຈະເປັນຂອງຂວັນພິເສດທີ່ວ່າຂ້າພະເຈົ້າຢາກມອບໃຫ້ ສຳລັບຄົນທີ່ວ່າຮັກໃນການທີ່ຈະພັດທະນາຕົນເອງ, ຮັກໃນການທີ່ວ່າຢາກປັບປຸງຕົນເອງ ແລ້ວກະຢາກເພີ່ມສັກກະຍະພາບໃຫ້ຕົນເອງ, ເພື່ອວ່າຕົນເອງເນາະຈະໄດ້ຊ່ວຍ ແລ້ວກະເພີ່ມສັກກະຍະພາບໃຫ້ຄົນອື່ນຕໍ່ໆໄປ. ຫວັງວ່າຈະໄດ້ເຈີພວກທ່ານເນາະ, ຜູ້ໃດທີ່ວ່າສົນໃຈແມ່ນສາມາດສົ່ງຫາຂ້າພະເຈົ້າໄດ້, ເພາະວ່າດຽວນີ້ແມ່ນເລີ່ມມີຫຼາຍແລ້ວເນາະ, ເຊິ່ງວ່າໂຕນີ້ກໍມີຈຳນວນຈຳກັດ, ມີສະເພາະແຕ່ຫ້າຄົນທຳອິດເທົ່ານັ້ນເນາະ. ຖ້າຜູ້ໃດສົນໃຈແລ້ວແມ່ນກົດເລີຍ, ຢ່າຊ້າເນາະ. ແລ້ວພົບກັນ, ບາຍ.